ມີພັກນຳພາດຽວນີ້ ລັດດຽວນີ້ ແຕ່ວ່າຜູ້ຢູ່ຄົນລະຂົງເຂດນີ້ແຕກຕ່າງກັນຫຼາຍ. ຝ່າຍໜຶ່ງກິນຫຼູຢູ່ຫຼາ ໄປມາຄືເທວະດາ, ແຕ່ວ່າຝ່າຍໜຶ່ງນີ້ ໄປກໍກົ້ມ ມາກໍໝອບ ຈອບຈ້ຳຈອບຄຸ້ຍ ຄັນໝູ່ບໍ່ເອີ້ນກໍບໍ່ໄດ້ກິນ. ມັນລະເປັນຈັ່ງຊັ້ນ ທ່ານປະທານ. ແລ້ວຜູ້ໃດຢູ່ໃນຂົງເຂດທີ່ມັນອຸດົມສົມບູນ ໂດຍສະເພາະເສດຖະກິດນີ້ ມັນກິນຫຼູຢູ່ຫຼາ. ຄຸມື້ນີ້ຄືກັນເນາະ ເຫັນກັບຕາ ປະຈັກຕາທີ່ສຸດ. ເງິນເດືອນເຈົ້າເທົ່າໃດ? ລາຍຮັບຄອບຄົວເທົ່າໃດ? ລູກແມ່ເຮັດທຸລະກິດອີ່ຫຍັງ? ມີໝົດ ຮູ້ເບິດ. ແຕ່ວ່າການເພີ່ມພູນຄູນສ້າງ ສ້າງໃຫ້ຄອບຄົວນີ້ ຮັ່ງມີຂຶ້ນກ້າວກະໂດດ ຮ້າຍກວ່າຫ້າມເດືອນ 9 ເດືອນ 10. ແຕ່ວ່າກວດກາບໍ່ໄດ້ກວດເດ້. ຄັນຊິວ່າກວດຢ່າງທົ່ວເຖິງ ຄືຄຳຂວັນຂອງກວດກາວ່ານັ້ນເນາະ, ກວດຢ່າງທົ່ວເຖິງເລິກເຊິ່ງນີ້ນະ, ໂປ່ງໃສນີ້ນະ, ແກ້ໄຂທັນເວລານີ້ ແຮ່ງຊິກວດພົບຫຼາຍ. ເຮົາແຮ່ງຊິເຫັນງົບປະມານແຜ່ນດິນເສຍຫາຍຫຼາຍທີ່ສຸດ. ແຕ່ວ່າການເກັບກູ້ຂຶ້ນມານີ້ມັນຍາກຫຼາຍເດ້, ເພາະວ່າພວກເຮົາບໍ່ໄດ້ອີງໃສ່ກົດໝາຍ. ຄືປະເທດເພື່ອນບ້ານທີ່ພວກເຮົາເຫັນວ່າເປັນຕົວແບບທີ່ດີທີ່ສຸດຂອງເຂົາເຈົ້ານີ້, ກໍຂໍອະນຸຍາດກ່າວເນາະ. ຕຳແໜ່ງສູງສຸດຂອງຊາດນີ້ນະ, ຂະໜາດບຳນານໄປແລ້ວຍັງເອົາຂຶ້ນມາລົງໂທດໄດ້ເດ້. ແຕ່ເຮົານີ້ນະ, ຂ້າພະເຈົ້າເຄີຍເວົ້າຢູ່ສະພາອັນມີກຽດແຫ່ງນີ້, ຊົງກຽດແຫ່ງນີ້ວ່າ ຕົກຕ່າງໜັງສະໂຫຼງໜັງສະບັກຫຼາຍໆຢູ່ລາວນີ້ນະ, ເຮົາກໍຍັງແກ້ບໍ່ໄດ້, ຍັງແກ້ບໍ່ໄດ້. ຕົກແລ້ວບໍ່ແມ່ນຍ່າງໄປກິ້ງໄປເອງອີກ, ມີຄົນອຸ້ມຄົນຈົມໄປນັ່ງອີກຕື່ມອີກຜູ້ໃດ, ທ່ານປະທານ. ຂ້າພະເຈົ້າ ບຸນທາມ.